ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຊາວຢູທູບທຸກທ່ານເນາະ, ບໍ່ວ່າຈະເປັນ FC ທາງຝັ່ງໄທ FC ທາງ ສປປ ລາວ ເຮົາເນາະ ພີ່ນ້ອງເນາະ. ກະຍິນດີຕ້ອນຮັບພວກທ່ານເຂົ້າສູ່ຊ່ອງຢູທູບຂອງ Hunter Channel ກັນເຊັ່ນເຄີຍເນາະ ພີ່ນ້ອງເນາະ. ສຳລັບມື້ນີ້ກະເປັນວັນອາທິດເບິດມື້ຄືເກົ່າ ພີ່ນ້ອງເອີຍ, ເຮົາກະຊິລົງມາຢູ່ທີ່ຄອກໝູນ້ອຍໆຂອງເຮົາຄືເກົ່າເນາະ. ສຳລັບຊ່ວງນີ້ແມ່ນໝູຂຸນແມ່ນບໍ່ມີເດີ ພີ່ນ້ອງເດີ, ແມ່ນກຳລັງລໍ ຍັງເປັນການລໍຄອຍຢູ່ ລໍຄອຍແມ່ມັນນີ້ແຫຼະເນາະ, ຄວາມຫວັງ ຄວາມຫວັງສຸດທ້າຍແລ້ວເນາະ. ກະຊິມາລອງໆເບິ່ງເນາະ ສຳລັບແມ່ມັນນີ້. ປັດຈຸບັນນີ້ກະນັບຈາກການປະສົມພັນເນາະ ກະຄົບຮອບ 3 ເດືອນພໍດີ ພໍດີ ພີ່ນ້ອງເອີຍ, ບໍ່ແຂນບໍ່ເກີນເນາະ. ແລະ ເຮົາຊິພາພີ່ນ້ອງມາເບິ່ງເນາະ ວ່າໝູໄລຍະ 3 ເດືອນນັ້ນ ມີລັກສະນະທ້ອງລຳໂຕເປັນແນວໃດ, ພໍຊິມີລູກມີເຕົ້າໃຫ້ເຮົາຢູ່ບໍ່ເນາະ. ໂຕນີ້ກະເບິ່ງກັນອີກບາດໜຶ່ງເນາະ ພີ່ນ້ອງເນາະ. ກ່ອນຊິໄປຮັບຊົມກະຢ່າລືມເນາະ ກົດຕິດຕາມເນາະ ພີ່ນ້ອງເນາະ, ກົດຕິດຕາມ ກົດໄລ ກົດແຊ ຊ່ອງຢູທູບຂອງ Hunter Channel ເນາະ ພີ່ນ້ອງເນາະ. ກົດຕິດຕາມ ກົດໄລ ກົດແຊເນາະ, ກົດກະດິ່ງຮັບການແຈ້ງເຕືອນເນາະ ພີ່ນ້ອງເນາະ, ເພື່ອເປັນກຳລັງໃຈໃຫ້ຊ່ອງຢູທູບຂອງ Hunter Channel. ໂອເຄ ເຮົາໄປເບິ່ງແມ່ພັນກັນກ່ອນເນາະ ພີ່ນ້ອງເນາະ, ແມ່ພັນທີ່ເຮົາລໍຄອຍກັນ. ປັດຈຸບັນແມ່ນ 3 ເດືອນເດີ ພີ່ນ້ອງເດີ, 3 ເດືອນເຕັມໆເລີຍ ບໍ່ເສດເລີຍ ພີ່ນ້ອງເອີຍ. ໂອເຄເນາະ, ອັນນີ້ແມ່ນໄລຍະ 3 ເດືອນເນາະ ພີ່ນ້ອງເນາະ, ໄລຍະ 3 ເດືອນ ທ້ອງບໍ່ໃຫຍ່ປານໃດເນາະ. ນີ້ສັງເກດວ່າທ້ອງບໍ່ໃຫຍ່ເນາະ, ຈັກຊິມານໃຫ້ຫຼືບໍ່ມານເນາະ, ແຕ່ວ່າມັນຊິເລີ່ມແດງໆແລ້ວ ພີ່ນ້ອງ. ຮູ້ສຶກວ່າມານຢູ່ເນາະ, ແຕ່ວ່າທ້ອງບໍ່ໃຫຍ່ປານໃດ, ມານລູກບໍ່ດົກເນາະ, ອາດຊິເປັນມານລູກບໍ່ດົກເນາະ ສຳລັບທ້ອງເນາະ. ສະເພາະທ້ອງເນາະ ພີ່ນ້ອງເນາະ, ເນາະ ເປັນແບບທ້ອງກໍຊິບໍ່ໃຫຍ່ປານໃດ ພີ່ນ້ອງເອີຍ, ບໍ່ຮູ້ວ່າມັນເປັນແນວໃດເນາະ, ຊິເປັນລູກບໍ່ຫຼາຍນະ, ຄັນລູກຫຼາຍໆມັນຕ້ອງດົກກວ່ານີ້ເນາະ ສຳລັບທ້ອງແມ່ມັນເນາະ. ນີ້ເນາະ ນີ້ແມ່ໝູນີ້ເນາະ, ອັນນີ້ແມ່ນທ້ອງ 3 ເດືອນ. ແຕ່ວ່າມັນລູກດົກໆນີ້ ມັນຄືຊິໃຫຍ່ກວ່ານີ້ ຕາມເຮົາເບິ່ງນະ. ນີ້ນະ ນົມກໍເລີ່ມລົງແລ້ວ ພີ່ນ້ອງເອີຍ. ມັນແມ່ນທ້ອງລົມຊື່ໆ ບໍ່ຈັກນີ້ເນາະ, ຈັກວ່າຊິບໍ່ມີລູກຊະ. ລໍຖ້າກັນເບິ່ງເນາະ, ກະອີກ 3 ອາທິດກັບ 3 ມື້ ຄືວ່າບໍ່ນານເກີນລໍດອກເນາະ, ເພາະວ່າແມ່ນີ້ມັນກໍສົມຫຼາຍໆແລ້ວເນາະ, ສົມມາໄດ້ 3 ເດືອນ. ມີແຕ່ເບິ່ງອີກ 3 ອາທິດກັບ 3 ມື້. ເນາະ ຖ້າເບິ່ງທ້ອງມັນກະໃຫຍ່ຄືບໍ່ໃຫຍ່ເນາະ, ເພາະວ່າມັນເປັນໝູໂຕໃຫຍ່, ໝູສາມສາຍ ມັນຊິເປັນແບບສັນຫຼັງໃຫຍ່ນະ, ມັນຊິເປັນບໍ່ໃຫຍ່ແຕ່ທ້ອງ. ບາງໂຕນີ້ສັນຫຼັງຊິບໍ່ໃຫຍ່ເດີ ພີ່ນ້ອງເດີ, ທ້ອງນີ້ຄືໃຫຍ່ຄືບໍ່ໃຫຍ່ເນາະ, ແຕ່ວ່າເຮົາເບິ່ງສ່ຳນີ້ຄືວ່າບໍ່ຢາກໃຫຍ່ປານໃດ. ຜ່ານມາມັນຊິໃຫຍ່ກວ່ານີ້, ແຕ່ວ່າມີແຕ່ທ້ອງລົມກິນອາຫານຊື່ບໍ່ຈັກເນາະ. ພໍເບິ່ງໜ້ອຍໜຶ່ງກໍໃຫຍ່ຢູ່ ພີ່ນ້ອງ, ເບິ່ງໜ້ອຍໜຶ່ງກໍບໍ່ໃຫຍ່ເນາະ, ແຕ່ວ່າເລີ່ມອັນນັ້ນແລ້ວເນາະ, ເພາະໝູມັນກໍໃຫຍ່ໃນລະດັບ 250 ໂລພຸ້ນລະໝູ. ຄືຊິບໍ່ແມ່ນໝູພີທຳມະດາເນາະ, ຕາມເບິ່ງນົມມັນກໍຊິ ແມ່ນໝູພີທຳມະດາ ມັນຊິນົມມັນຊິຫ້ອຍແຫ້ວຕິດໜັງເນາະ. ເບິ່ງປີກມັນເນາະ. ເບິ່ງບໍ່ໃຫຍ່ກໍຄືໃຫຍ່ຢູ່, ກໍຈິ້ມມັນກໍເລີ່ມແດງເນາະພີ່ນ້ອງ. ເປັນໝູຂີ້ໂຜບໍ່ ຫຼືເປັນໝູມານເນາະ. ໂຕນີ້ເຮົາກໍຈະເບິ່ງຍາກເດ້ພີ່ນ້ອງເອີຍ. ເຮົາຄິດວ່າຕ້ອງແມ່ນລູກນ້ອຍ, ລູກມັນໜ້ອຍວ່າຊັ້ນຊະ, ບໍ່ແມ່ນວ່າລູກນ້ອຍ, ລູກມັນໜ້ອຍ, ລູກມັນໜ້ອຍໂຕ. ແຕ່ວ່າແມ່ນີ້ໄດ້ລູກສອງເທື່ອເນາະ, ທື່ອທີສາມດຽວນີ້ ໄດ້ລູກສີ່ເທື່ອ ເທື່ອທີໜຶ່ງນີ້ລູກປະມານເຈັດໂຕນີ້ແຫຼະ ມັນລຸອອກນະພີ່ນ້ອງ ແມ່ນີ້ ມາລູກທີສອງໄດ້ເກົ້າ ລູກທີສອງໄດ້ເກົ້າ ແຕ່ມາລູກທີສາມເນາະ ລູກທີສາມນີ້ໄດ້ 17 ເນາະ ມັນເຄີຍຫຼຸດກໍວ່າຊີ້ນະ ແມ່ນີ້ເນາະ ມັນໄດ້ລູກ ຄັນສົມນະ ເວົ້າເລື່ອງສົມນະ ສົມຢູ່ສີ່ເທື່ອຫ້າເທື່ອແລ້ວນະພີ່ນ້ອງເນາະ ເທື່ອທີໜຶ່ງນີ້ລູກລຸເນາະ ລູກມັນນະໃກ້ຊິຮອດມື້ເກີດ ຍັງປະມານສາມສີ່ມື້ແລ້ວອອກນະ. ອອກແລ້ວ ອອກເຈັດໂຕເນາະ ເຫັນຢູ່ນອກເນາະ ເຈັດໂຕ ອັນນີ້ກໍຢ້ານຢູ່ ຢ້ານລູກມັນບໍ່ຂະຫຍາຍໂຕ ລູກບໍ່ຂະຫຍາຍໂຕແລ້ວມັນບໍ່ໃຫຍ່ ແລ້ວທ້ອງມັນຊິນ້ອຍໄປ ແລ້ວມັນກໍຊິລຸອອກຫັ້ນນະ. ອັນນີ້ກໍຈົນເຮັດຄອກໄວ້ເນາະ ນີ້ຄອກນ້ອຍໆໄວ້ຖ້າລູກມັນໃນບ່ອນເຮົາຢືນນີ້ເນາະ ຊຸດທຳອິດເນາະ ແລ້ວມັນລຸເນາະ. ຊຸດທີສອງມາໄດ້ເກົ້າເນາະ ເປັນໂຕເນາະ ຄັນໄດ້ເປັນໂຕມານີ້ມັນລ້ຽງລູກເກັ່ງໝູໂຕນີ້ເນາະ ອັນນີ້ກະຊົມເຊີຍມັນຢູ່ ລ້ຽງລູກເກັ່ງແລ້ວໄດ້ເກົ້າໂຕ ແລ້ວກະຍັງເບິດ ໄດ້ຂາຍເນາະ ລູກມັນ ມັນບໍ່ເຄີຍຂາຍອອກ ມີແຕ່ຂຸນເນາະ. ບໍ່ເຄີຍຂາຍອອກຈັກເທື່ອ ມີແຕ່ຂຸນເອົາ ມີແຕ່ເຮັດໝູຂຸນ. ອັນນີ້ລູກຊຸດທີສອງໄດ້ 17 ເນາະ ຊຸດທີສາມໄດ້ 17 ນັບທັງໂຕມັນລຸເນາະ. ອັນນີ້ເປັນຊຸດທີສີ່ ດຽວເຮົາເບິ່ງກັນອີກບາດໜຶ່ງເນາະພີ່ນ້ອງ. ມັນຂອງມັນກໍໃຫຍ່ ແຕ່ວ່ານົມມັນນະຄືຢູ່ ກໍມີທ້ອງເນາະພີ່ນ້ອງ ມີ ແຕ່ວ່າມີໜ້ອຍ ວ່າຊັ້ນຊະ ມີໜ້ອຍ. ມື້ນັ້ນເບິ່ງຄືເຫັນລູກຕີງລະ. ເບິ່ງທ້ອງ ມີຢູ່ບໍ່? ເຫັນເນາະ ເນາະ. ເນາະ ນີ້ມັນຊິນອນເນາະ ເຮົາລູບທ້ອງມັນ ມັນຊິນອນແລ້ວໄດ໋ໝູ ເຫັນບໍ່? ເຮົາໄປລູບທ້ອງມັນໜ້ອຍໜຶ່ງ ມັນວ່າລູກມັນຊິກິນນົມເດ້ ມັນຊິນອນ. ດຽວເຮົາມາລູບທ້ອງ ເບິ່ງທ້ອງກ່ອນເນາະ ເນາະ ເບິ່ງວ່າມັນຊິມີ ລູກຊິເລີ່ມຕີງແລ້ວຊ່ວງນີ້. ການລົມມັນກໍປະມານນີ້. ໂອເຄ ດຽວເຮົາມາເບິ່ງກັນບາດນີ້. ໂອເຄເນາະພີ່ນ້ອງເນາະ ກໍຊິປະມານນີ້ເນາະ. ສຳລັບແມ່ນີ້ກໍລຸ້ນກັນເບິ່ງເນາະ ອີກ 3 ອາທິດກັບ 3 ວັນ. ປັດຈຸບັນນີ້ແມ່ນ 3 ເດືອນເຕັມ. ເພາະໝູຖືພານີ້ກໍຈື່ກັນງ່າຍໆເນາະພີ່ນ້ອງເນາະ. ສຳລັບສາຍໝູເຮົາ 3 ເດືອນ 3 ອາທິດ 3 ມື້ເນາະ ໝູຖືພາໄລ່ເອົາເລີຍ. ໂອເຄເນາະ ເຮົາໄປເບິ່ງໝູຂຸນເນາະ ສາຍລັອກກັນເນາະ. ຂຸນມາກໍໄດ້ປະມານ 3 ອາທິດແລ້ວພີ່ນ້ອງເອີຍ. ໂອເຄ ເຮົາໄປເບິ່ງກັນເນາະ. ສຳລັບທຳມະຊາດບ້ານເຮົາເນາະ ກໍຊິປະມານນີ້. ໃນທ້ອງນ້ອຍພີ່ນ້ອງເອີຍ ຊົງໄດ້ດອກ. ດຽວເຮົາມາເບິ່ງກັນ. ອັນນີ້ແມ່ນທີມງານຂຸນເຮົາເນາະ 12 ແຕ້ມແລ້ວພີ່ນ້ອງເດີ. ຈຸນີ້ເລີ່ມຂຸນໃໝ່ໆ. ນີ້ແມ່ນໝູຂຸນເຮົາເນາະ ໝູຂຸນເຮົານີ້ ເລີ່ມຂຸນກັນໃໝ່ໆ ພີ່ນ້ອງເອີຍ. ສາຍລັອກ ສາຍລັອກ ລຳໃຫຍ່ມັນແດງສະຫຼຶເຕັມຄອກ. ໂອ້ຍ ຄັກໂຕນີ້ເນາະ. ດຽວເຮົາມາເບິ່ງໝູກັນແບບແຈ້ງໆ ແລ້ວກັນເນາະ ພີ່ນ້ອງເນາະ. ນີ້ເນາະ. ໂຕນີ້ແມ່ນຂຸນມາໄດ້ 3 ອາທິດແລ້ວພີ່ນ້ອງເອີຍ. ສຳລັບແມ່ມັນກະສົມຮຽບຮ້ອຍເນາະ. ໂຕນີ້ຖືວ່າບໍ່ມີເວລາເນາະ ເລີ່ມເຈັບທ້ອງເນາະ ກະເລີ່ມງາມຂຶ້ນມາແລ້ວ ໄດ້ແລ້ວສ່ຳນີ້ເນາະ. ຫາງຢາກຍາວ. ສຳລັບສາຍນີ້ ອາຫານບໍ່ມີ ອັນນັ້ນມັນກໍເລີຍ ສຳລັບແມ່ກໍແມ່ແດງເນາະ ລູກກໍລູກແດງ ເພາະວ່າເອົານ້ຳເຊື້ອຜູ້ມາປະສົມເນາະ ນ້ຳເຊື້ອ ອາດຈະເປັນນ້ຳເຊື້ອລັອກຄືກັນ ເອົາເປັນລັອກຮ້ອຍເລີຍບາດນີ້. ຍັງບໍ່ຢາກຮ້ອຍປານໃດເນາະ ຍັງມີຢາກດຳໆ ຢາກອອກສອດ ຈັກສອດມາໃສ ກົ້ນຢາກເປື້ອນເນາະພີ່ນ້ອງເນາະ ເພາະວ່າເຈັບທ້ອງຊ່ວງນີ້ ກິນອາຫານໃໝ່ເນາະ. ໂຕນີ້ກໍເປັນໝູຂຸນເດີພີ່ນ້ອງເດີ ໝູຂຸນ ໄດ້ຂຸນ ເລີ່ມຂຸນປະມານ 3 ອາທິດລະ ອາທິດທີ 4 ເນາະ ເບິດອາທິດໜ້ານີ້ກໍຄືຊິແມ່ນເບິດເດືອນ ໄດ້ເດືອນໜຶ່ງນະເນາະ ກໍອີກ 3-4 ເດືອນເນາະ. ໂຕນີ້ຍັງດົນ ໂຕນີ້ເນາະ ຍັງຊິໄດ້ເສຍເງິນຫຼາຍ ເວົ້າເລື່ອງອາຫານນະເນາະ. ໂຮຊີຊີນີ້ ໂຮຊີຊີນີ້ ຄົນເຮົາກຳລັງງາມເນາະ ດຽວລໍອີກຈັກໜ້ອຍມັນກໍຊິງາມຂຶ້ນກວ່ານີ້ເດ້ພີ່ນ້ອງເດີ ເພາະວ່າຊ່ວງນີ້ມັນຍັງເຈັບທ້ອງຢູ່. ຂຸນນີ້ບໍ່ຍາກພີ່ນ້ອງເອີຍ ໂຕນີ້ ມື້ອື່ນໜ້າຊິລົງວິຕາມິນໃຫ້ມັນກ່ອນ ມັນຢາກຈ່ອຍໆໂພດ. ຢ່າງໜ້ອຍສ່ຳນີ້ມັນບໍ່ຍາກເນາະ ສັກຢານີ້ ໃຫ້ຜູ້ອື່ນ ໃຫ້ຜູ້ໜຶ່ງຈັບໃຫ້ ເຮົາກໍສັກໂລດເນາະ ໃຫຍ່ແລ້ວນີ້ມັນຈະລຳບາກແດ່ລະ. ສຳລັບໝູຂຸນເຮົາເນາະ. ສາຍລັອກ ສາຍລັອກພັນແດງເນາະພີ່ເນາະ. ໂອເຄເນາະ ສຳລັບຄອກນີ້ກະມາໃຫ້ພີ່ນ້ອງລໍເບິ່ງໝູຂຸນເຮົາ ແລ້ວກະໝູແມ່ພັນເຮົາເນາະ. ທ້ອງໂຕນີ້ແມ່ນ ແມ່ນີ້ນີ້ ທ້ອງມັນໃຫຍ່ເດ້ພີ່ນ້ອງເອີຍ 3 ເດືອນ ໂອ້ ມັນໃຫຍ່ແລ້ວ ຈົນລຸກບໍ່ຢາກໄດ້ລະ. ລູກມັນນີ້ 16 ໂຕ ນັອກໄປສີ່ ເຫຼືອຢູ່ 12 ເນາະ. ສຳລັບແມ່ນີ້ກໍມີນັອກຫຼາຍຢູ່ເນາະ. ໂອເຄເນາະພີ່ນ້ອງເນາະ ດຽວເຮົາຊິໄປເບິ່ງອີກບັດໜຶ່ງເນາະ. ທຳມະຊາດບ້ານເຮົາມັນກໍສ່ຳນີ້ແຫຼະພີ່ນ້ອງເອີຍ ຊ່ວງຍາມເດືອນ 4 ເດືອນ 5 ໄປເປີດນ້ຳກ່ອນ. ເຮົາມາເບິ່ງທ້ອງໝູແມ່ພັນເຮົາພີ່ນ້ອງ ນີ້ ທ້ອງນ້ອຍ ທ້ອງນ້ອຍ ອູ້ ບໍ່ຊົງ ມັນຈະຮ້ອນໆແດ່ ກໍເລີຍຈັດເພິ່ນເນາະ. ບໍ່ມີໝູຂຸນກັນເລີຍ. ດຽວເຮົາມາເບິ່ງແມ່ນີ້ເອົາ ເຮົາມາຊິມາອາບນ້ຳໃຫ້ແມ່ນີ້ກ່ອນບາດໜຶ່ງເນາະ. ແມ່ໃໝ່ເຮົາ ຄວາມຫວັງອັນທີສອງ ໂຕນີ້ສົມພັນໄປແລ້ວໄດ້ 1 ເດືອນ. ອຸ້ຍ ແມ່ໃໝ່ນີ້ຍັງນ້ອຍໆເນາະ ບໍ່ໃຫຍ່ປານໃດໝູນະ. ໂອເຄເນາະ ພີ່ນ້ອງເນາະ ສຳລັບຄລິບນີ້ກະໄດ້ພາພີ່ພານ້ອງເນາະ ເລາະເບິ່ງເນາະ ສຳລັບໝູແມ່ພັນເຮົາ ແລ້ວກະໝູຂຸນເຮົາເນາະ ຊິເປັນ ກໍຝາກພີ່ຝາກນ້ອງເນາະ ມາລຸ້ນນຳກັນກ່ອນພີ່ນ້ອງເອີຍ ບໍ່ຟ້າວໄປໃສ ລຸ້ນກັນ ມາລຸ້ນກັນ ບໍ່ດົນເນາະ ອີກ 3 ອາທິດ ແລ້ວກໍ 3 ວັນ ເຮົາຊິໄດ້ເຫັນ ມີບໍ່ມີກໍຢູ່ໃນຫັ້ນແຫຼະເນາະ. ໂອເຄເນາະ ກ່ອນຈາກກັນກໍຢ່າລືມເນາະ ກົດຕິດຕາມ ກົດໄລ ກົດແຊເນາະ ເປັນກຳລັງໃຈໃຫ້ຊ່ອງຢູທູບຂອງ Hunter Channel ເນາະ ກັບຄອກໝູນ້ອຍໆຂອງເຮົານະ ພີ່ນ້ອງເນາະ. ກົດຕິດຕາມ ກົດໄລ ກົດແຊ ກົດກະດິ່ງເນາະ ເພື່ອເປັນການແຈ້ງເຕືອນໃຫ້ເຫັນເນາະ. ໂອເຄເນາະ ຈັ່ງໃດກໍໃກ້ຊິຮອດປີໃໝ່ລາວແລ້ວ ກໍຂໍໃຫ້ທຸກໆຄົນເນາະ ຈົ່ງມີສະຕິໃນການຫຼິ້ນການມ່ວນເນາະ ພີ່ນ້ອງເນາະ. ໂອເຄ ຄລິບໜ້າພົບກັນໃໝ່ ສະບາຍດີ.